ໃນວັນທີ 26 ພະຈິກທີ່ຜ່ານມານີ້, ທ່ານ ອຸດອນ ສອນສຸລິນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ແລະ ທ່ານ ສະຫວັນເພັດ ຈັນທະວົງສາ ປະທານຄະນະກຳມະການປົກຄອງເມືອງທ່າພະບາດ ພ້ອມດ້ວຍຫ້ອງການທີ່ກ່ຽວຂ້ອງຂັ້ນເມືອງ ໄດ້ລົງຕິດຕາມ ແລະ ຊຸກຍູ້ການດຳເນີນກິດຈະການຂອງບັນດາໂຮງງານອຸດສາຫະກຳຢູ່ພາຍໃນເມືອງທ່າພະບາດ. ຈຸດປະສົງກໍເພື່ອເປັນການຊຸກຍູ້ສົ່ງເສີມ ແລະ ເພີ່ມຄວາມເຂັ້ມແຂງໃຫ້ບັນດາຫົວໜ່ວຍທຸລະກິດຢູ່ພາຍໃນເມືອງ ໃຫ້ດຳເນີນທຸລະກິດຢ່າງຖືກຕ້ອງ ແລະ ມີປະສິດທິພາບສູງ. ການລົງຊຸກຍູ້ໃນຄັ້ງນີ້ ແມ່ນໄດ້ຮັບຟັງການລາຍງານໂດຍຫຍໍ້ໃນການຈັດຕັ້ງປະຕິບັດຈາກບັນດາເຈົ້າຂອງກິດຈະການ ເປັນຕົ້ນແມ່ນ ຮັບຟັງການລາຍງານຈາກໂຮງງານຢາງພາລາບ້ານຖ້ວຍ, ໂຮງງານຢາງພາລາບ້ານພະບາດໂພນຊັນ, ໂຮງງານຜະລິດນ້ຳບ້ານເຫຼົ່າຂ່າ, ໂຮງງານຫຼອມເຫຼັກໄຊລົງ ບ້ານນາໄຊ ແລະ ສວນປູກກ້ວຍບ້ານນາໄຊ. ຫຼັງຈາກນັ້ນ, ບັນດາຫ້ອງການທີ່ກ່ຽວຂ້ອງໄດ້ແນະນຳ ແລະ ອະທິບາຍເຖິງລະບຽບຫຼັກການ ເພື່ອເຮັດໃຫ້ເຈົ້າຂອງກິດຈະການໄດ້ຮັບຮູ້ ແລະ ເຂົ້າໃຈໃນການດຳເນີນທຸລະກິດທີ່ຖືກຕ້ອງຕາມກົດໝາຍ. ໂອກາດດັ່ງກ່າວ, ທ່ານເລຂາພັກເມືອງໄດ້ມີຄຳເຫັນໂອ້ລົມຕໍ່ເຈົ້າຂອງກິດຈະການ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການພັດທະນາກິດຈະການຕ່າງໆ, ເຊິ່ງທຸກກິດຈະການລ້ວນແຕ່ໄດ້ຮັບໝາກຜົນເປັນຢ່າງດີ ແລະ ກາຍເປັນພື້ນຖານອັນໜັກແໜ້ນໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ, ກໍຄືຂອງເມືອງທ່າພະບາດ ໃຫ້ນັບມື້ຈະເລີນສີວິໄລ.